ທ່ານຜູ້ຊົມທີ່ເຄົາລົບ, ສຳລັບຂ່າວນີ້ນັບວ່າເປັນຂ່າວດີສຳລັບປະຊາຊົນຊາວເມືອງວັງວຽງ ແຂວງວຽງຈັນ, ເນື່ອງຈາກວ່າໂຄງການວັງວຽງເຊັນທຣອລພລາຊາ ຈະສ້າງໃຫ້ກາຍເປັນສູນການຄ້າຄົບວົງຈອນແຫ່ງທຳອິດຂອງເມືອງວັງວຽງ. ຖ້າຫາກວ່າໂຄງການດັ່ງກ່າວນີ້ສ້າງສຳເລັດແລ້ວ, ຈະກາຍເປັນສູນກາງທາງດ້ານການຄ້າ, ການລົງທຶນ, ການທ່ອງທ່ຽວ ແລະ ກາຍເປັນສິ່ງອຳນວຍຄວາມສະດວກດ້ານຕ່າງໆ, ພ້ອມທັງສ້າງວຽກເຮັດງານທຳ ແລະ ສ້າງລາຍຮັບໃຫ້ແກ່ປະຊາຊົນທ້ອງຖິ່ນພາຍໃນແຂວງອີກດ້ວຍ. ພິທີວາງສີລາລຶກໂຄງການວັງວຽງເຊັນທຣອລພລາຊາ ຈັດຂຶ້ນໃນຕອນເຊົ້າຂອງວັນທີ 1 ມິຖຸນາ 2026 ນີ້ ທີ່ເດີ່ນສະໜາມບິນເກົ່າເມືອງວັງວຽງ ແຂວງວຽງຈັນ, ໃຫ້ກຽດເຂົ້າຮ່ວມໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ມີທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງວຽງຈັນ, ມີປະທານບໍລິສັດ ອີຈິນ ວິສະວະກຳກໍ່ສ້າງລາວ ຈຳກັດ, ພ້ອມດ້ວຍການນຳຂັ້ນສູງພາກລັດ ແລະ ແຂກຮັບເຊີນເຂົ້າຮ່ວມ. ໃນພິທີ, ທ່ານປະທານບໍລິສັດ ອີຈິນ ວິສະວະກຳກໍ່ສ້າງລາວ ຈຳກັດ ໄດ້ລາຍງານໂດຍຫຍໍ້ກ່ຽວກັບຄວາມເປັນມາ ແລະ ແຜນການກໍ່ສ້າງ, ແຜນພັດທະນາຂອງໂຄງການວັງວຽງເຊັນທຣອລພລາຊາ ວ່າ ໂຄງການມີມູນຄ່າໃນການລົງທຶນທັງໝົດ 216 ລ້ານໂດລາສະຫະລັດ ໃນເນື້ອທີ່ການກໍ່ສ້າງ 210,000 ຕາແມັດ, ໂດຍໄດ້ຮັບການອະນຸມັດຈາກລັດຖະບານລາວ ເປັນໂຄງການລະດັບຊາດຢ່າງເປັນທາງການ, ເຊິ່ງຈະສ້າງໃຫ້ກາຍເປັນສູນການຄ້າຄົບວົງຈອນແຫ່ງທຳອິດຂອງເມືອງວັງວຽງ. ພາຍຫຼັງໂຄງການດັ່ງກ່າວນີ້ກໍ່ສ້າງສຳເລັດ, ແມ່ນສາມາດສ້າງວຽກເຮັດງານທຳໃຫ້ແກ່ປະຊາຊົນພາຍໃນທ້ອງຖິ່ນໄດ້ເຖິງ 4,000 ຫາ 5,000 ຕຳແໜ່ງງານ ແລະ ຈະເປັນການຊ່ວຍຍົກລະດັບລາຍຮັບ ແລະ ຊີວິດການເປັນຢູ່ຂອງປະຊາຊົນໃຫ້ຮັ່ງມີຜາສຸກ, ພ້ອມທັງຊ່ວຍປັບປຸງພື້ນຖານໂຄງລ່າງໃຫ້ຕົວເມືອງມີຄວາມສົມບູນແບບ, ກະຕຸ້ນການທ່ອງທ່ຽວໃຫ້ມີຄວາມຄຶກຄື້ນ ແລະ ດຶງດູດນັກທ່ອງທ່ຽວເຂົ້າມານັບມື້ນັບຫຼາຍຂຶ້ນ. ໂຄງການນີ້ຈະໃຊ້ເວລາໃນການກໍ່ສ້າງທັງໝົດແມ່ນ 3 ປີ. ໃນໂອກາດດຽວກັນນີ້, ທ່ານ ພູວົງ ບຸນຊູ ຮອງເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປົກຄອງແຂວງວຽງຈັນ ໄດ້ມີຄຳເຫັນວ່າ, ສຳລັບການກໍ່ສ້າງໂຄງການວັງວຽງເຊັນທຣອລພລາຊາ ເປັນໂຄງການທີ່ສຳຄັນ, ຈະຊ່ວຍປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ, ກໍຄືຂອງເມືອງວັງວຽງ, ໂດຍສະເພາະກໍແມ່ນຈະກາຍເປັນສູນກາງທາງດ້ານການຄ້າ, ການລົງທຶນ, ການທ່ອງທ່ຽວ ແລະ ສິ່ງອຳນວຍຄວາມສະດວກດ້ານຕ່າງໆ, ພ້ອມທັງເປັນການສ້າງວຽກເຮັດງານທຳ ແລະ ສ້າງລາຍຮັບໃຫ້ແກ່ພໍ່ແມ່ປະຊາຊົນພາຍໃນທ້ອງຖິ່ນ, ແຂວງ ແລະ ລັດຖະບານ. ພາຍຫຼັງທີ່ສຳເລັດພິທີວາງສີລາລຶກໂຄງການກໍ່ສ້າງວັງວຽງເຊັນທຣອລພລາຊາ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ພ້ອມດ້ວຍບັນດາແຂກທີ່ເຂົ້າຮ່ວມ ກໍໄດ້ຮ່ວມກັນປູກຕົ້ນໄມ້ຢູ່ບໍລິເວນໂຄງການຕື່ມອີກ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2026 ໃນປີນີ້.